ສະບາຍດີ, ວິດີໂອນີ້ເນາະ ຈະເປັນວິດີໂອທີ່ຂ້າພະເຈົ້າຈະຂໍມາແນະນຳຕົວ ກ່ອນທີ່ຈະເຮັດເປັນຄອດສອນອອນລາຍ ກໍຄືຈະເຮັດລົງໃນທາງຢູທູບ ແລະ ທາງເປັນເຟສບຸກຂອງກຸ່ມລັບ ເພື່ອໃຫ້ເທຣດເດີມືໃໝ່ທີ່ເຂົ້າມາໄດ້ສຶກສາ ແລະ ຮຽນຮູ້ເນາະ ຕົວນີ້ເນາະ. ຕ້ອງຂໍແນະນຳໂຕກ່ອນເນາະ, ຂ້າພະເຈົ້າຊື່ ພັນໄຊ ວີລະວັນເນາະ, ຄືຮຽນຈົບຈາກມະຫາວິທະຍາໄລແຫ່ງຊາດ ສາຂາຄູຟີຊິກສາດ ແລະ ກໍຊັ້ນສູງພາສາອັງກິດ ທີ່ໂຮງຮຽນວິທະຍາໄລສິລິມົງຄຸນເນາະ ຕົວນີ້ເນາະ. ຂ້າພະເຈົ້າມີຄວາມສົນໃຈໃນການລົງທຶນຕັ້ງແຕ່ທ້າຍປີທີ 1 ເນາະ ຮອດປີທີ 2 ແລະ ປຶ້ມເຫຼັ້ມທຳອິດທີ່ຂ້າພະເຈົ້າໄດ້ອ່ານ ກໍຄືເປັນປຶ້ມພໍ່ລວຍສອນລູກ. ຖ້າທ່ານໃດເນາະ ຢາກອ່ານປຶ້ມພໍ່ລວຍສອນລູກ ແນະນຳໃຫ້ອ່ານເລີຍ ເພາະວ່າເປັນປຶ້ມທີ່ດີທີ່ສຸດທີ່ຂ້າພະເຈົ້າເຄີຍໄດ້ອ່ານເປັນເຫຼັ້ມທຳອິດມາເນາະ ຕົວນີ້ເນາະ. ແລະ ວິດີໂອນີ້ເນາະ ຂ້າພະເຈົ້າຈະເຮັດເປັນລວມທັງໝົດມີຢູ່ 20 EP. ໃນ 20 EP ນີ້ຈະລວມທັງເປັນແນະນຳການລົງທຶນທາງການເທຣດທອງຄຳ, ຄຣິບໂຕ ແລະ ກໍການເທຣດຫຸ້ນ ແລະ ແນະນຳພັນທະບັດໃນທ້າຍຂອງວິດີໂອ. ເຊິ່ງແຕ່ລະເຊັກເຕີ ແຕ່ລະສິນຊັບການລົງທຶນ ວ່າຈະເໝາະກັບນັກລົງທຶນປະເພດໃດ. ໃນແອດມິນເອງເນາະ ລົງທຶນທັງເປັນຄຣິບໂຕ, ຫຸ້ນ ແລະ ກໍການເທຣດ Forex ກໍຄືເທຣດທອງຄຳຕົວນີ້ເນາະ. ແອດມິນຈະລົງຢູ່ສາມອັນນີ້ເນາະ, ແຕ່ພັນທະບັດຈະແນະນຳເພື່ອທ່ານໃດມີຄວາມສົນໃຈ ແລະ ຢາກຈະຊື້ພັນທະບັດເອົາໄວ້ເນາະ ຕົວນີ້ເນາະ. ຈະມາຂໍເລົ່າປະສົບການໜ້ອຍໜຶ່ງເນາະ ຕົວນີ້ເນາະ, ເຫດຜົນທີ່ເປັນຫຍັງແອດມິນຈຶ່ງວ່າຢາກອອກມາສອນເນາະ. ແອດມິນເຂົ້າມາວົງການການເທຣດນີ້ຕັ້ງແຕ່ປີ 2018 ກໍຄືປະມານເດືອນ 11 2018 ມາປີນີ້ກໍເຂົ້າມາປີ 2025 ນີ້ກໍຢູ່ທີ່ປະມານ 6 ຫາ 7 ປີ. ປະສົບການທີ່ແອດມິນມານີ້ກໍບໍ່ຫຼາຍເນາະ. ປະສົບການຕອນເປັນມືໃໝ່ເປັນປະສົບການທີ່ໜ້າເຈັບປວດຫຼາຍ ເພາະວ່າເຮົາບໍ່ມີທັງຄວາມຮູ້ ແລະ ກໍປະສົບການ. ເຫດຜົນທີ່ແອດມິນພາດກໍຄືເທຣດເດີທົ່ວໆໄປຫັ້ນແຫຼະ, ເຂົ້າມາໃນຕະຫຼາດກໍຄືເຮົາເປັນເຫຍື່ອຂອງຕະຫຼາດ. ໜຶ່ງກໍຄືຢາກລວຍໄວ, ຢາກປະສົບຜົນສຳເລັດໄວ ແລະ ຢາກໄດ້ກຳໄລໄວໆ, ກໍເລີຍຄືເປັນຊື້ເປັນຫ້ອງຊິກແນວ ແລະ ກໍຊື້ EA ແລະ ກໍຊື້ອິນດິເຄເຕີ ແລະ ກໍຄືກັອບປີ້ເທຣດ. ທັງໝົດທີ່ແອດມິນກ່າວມານີ້ລ້ວນເປັນຄວາມລົ້ມເຫຼວທັງໝົດເນາະ, ເພາະວ່າບໍ່ມີຫຍັງເລີຍ, ມີແຕ່ປະສົບການທີ່ໜ້າເຈັບປວດ ແລະ ກໍບໍ່ຢາກໃຫ້ເທຣດເດີມືໃໝ່ທີ່ເຂົ້າມານີ້ເຈີກັບບັນຫາທີ່ແອດມິນເຈີມາ. ຫວັງວ່າ 20 EP ທີ່ແອດມິນຈະເຮັດຕໍ່ໄປນີ້ ຈະຊ່ວຍເປັນພື້ນຖານໃຫ້ກັບທ່ານທີ່ສົນໃຈໃນການລົງທຶນການເທຣດ Forex ເນາະ ຕົວນີ້ເນາະ. ແລ້ວພົບກັນໃນຄອດການລົງທຶນທີ່ມີຊື່ວ່າ Zero to Pro ຄືເລີ່ມຈາກສູນຫາເປັນແອດວານ ກໍຄືເປັນເທຣດເດີເຕັມໂຕເນາະ ຕົວນີ້ເນາະ. ຄອດນີ້ເນາະ ຈະຊ່ວຍທ່ານບໍ່ນ້ອຍກໍຫຼາຍເນາະ. ແລະ ພົບກັນໃນ EP ທີ 1 ກໍຄືກ່ຽວກັບການແນະນຳຕະຫຼາດທຶນວ່າທ່ານນັ້ນເໝາະກັບຕະຫຼາດທຶນປະເພດໃດ. ແລ້ວພົບກັນ.